ໂອ້ ທີນີ້ຍ້ອນລາວເຮັດບໍ່ໄດ້ນີ້ບໍ່? ຕາຍ ມາວ່າຈັ່ງຊັ້ນບາດນີ້ທຸກຄົນ. ຕອນນີ້ບ່າວເຜີຍຢູ່ທີ່ເຮືອນພໍ່ໃຫຍ່ເຊີນ ບ້ານລົມສັກ ເມືອງບາຈຽງ ແຂວງຈຳປາສັກ. ດຽວນີ້ນີ້ ຂໍໄປກໍເຂົາບໍ່ເອົາ. ໂອ້ ເຖົ້າແລ້ວ ລປພ ບໍລິສັດ ລປພ ເຂົາບໍ່ຮັບເນາະພໍ່ໃຫຍ່ເນາະ. ບໍ່ແລ້ວ ເຖົ້າແລ້ວ ເຖົ້າໜຶ່ງມາກໍພະຍາດຈ້ະ. ພໍ່ໃຫຍ່ເຊີນ ຄອບຄົວລັກຕ່າງໄວທຸກຄົນ. ນີ້ເມຍເພິ່ນຍັງໜຸ່ມໜຶ່ງ ອາຍຸປະມານ 20 ປາຍນີ້ແຫຼະ. ພໍ່ໃຫຍ່ຢາກເຂົ້າ 70 ແລ້ວເນາະ. ນີ້ລູກເພິ່ນສອງຄົນ ລູກເພິ່ນ ນີ້ລູກສາວເພິ່ນ ໂອ້ ຍັງໜຸ່ມໆ ເມຍເພິ່ນກໍໄດ້. ເພິ່ນບໍ່ໄດ້ເຮັດວຽກບໍ່ພໍ່? ເພິ່ນບໍ່ໄດ້ເຮັດວຽກບໍ່ເມຍພໍ່? ໂອ້ ຢ້ານວ່າເຮັດວຽກເຮັດງານ. ຊ່ຳລູກເນາະພໍ່ໃຫຍ່ເນາະ. ພໍ່ໃຫຍ່ເຊີນເພິ່ນ ດຽວນີ້ເຈົ້າເຮັດວຽກບໍ່ໄດ້ເນາະພໍ່ໃຫຍ່ເນາະ. ໂອ້ ເພິ່ນບໍ່ສຳບາຍແດ່ເນາະ. ນອນໄຮ່ນອນສວນ. ບ້ານເກີດເມືອງນອນເຈົ້າຢູ່ໃສພໍ່? ພຸ້ນ ຢູ່ຫຼັກ 15. ໂອ້ ແຕ່ກ່ອນ ຫຼັກ 15 ທາງປາກຊ່ອງ. ຫຼັກ 15 ທາງປາກຊ່ອງເນາະ. ໂອ້ ແຖວນັ້ນບໍ່ແມ່ນຕີພ້າບໍ່ພໍ່? ຕີພ້າ ໂອ້ ບໍ່ແມ່ນເນາະ 19 ເນາະ. ພໍ່ໃຫຍ່ເຮັດອາຊີບຫຍັງຢູ່ຫັ້ນແຕ່ກ່ອນ? ເຮັດໄຮ່ຫັ້ນນະ. ໂອ້ ເຮັດໄຮ່ເນາະ ຢູ່ຫຼັກ 15 ເນາະ. ໂອ້ ຖືວ່າເມຍເກົ່າພໍ່ໃຫຍ່ເສຍບໍ່? ເສຍຈັກປີແລ້ວພໍ່? ໂອ້ ຫຼາຍປີແລ້ວ ມີໄດ້ 10 ປີ. ໂອ້ ເສຍເປັນ 10 ປີແລ້ວ. ພໍ່ໃຫຍ່ໄປມາຈັ່ງໃດຈັ່ງວ່າມາພໍ້ກັບເພິ່ນນີ້? ພໍ້ກັນຢູ່ໃສພໍ່? ໂອ້ ຢູ່ຫຼັກ 16. ໂອ້ ພໍ້ຢູ່ຫຼັກ 16. ນັ້ນແຫຼະ. ໂອ້ ພໍ້ໃນງານຫຍັງພໍ່? ບໍ່ໄດ້ເຮັດອີ່ຫຍັງ ຢູ່ເຮືອນ. ວ່າພໍ້ຢູ່ເຮືອນເພິ່ນ. ໄປຫຼິ້ນ. ໂອ້ ພໍ້ໄປຫຼິ້ນ. ໂອ້ ໄປຫຼິ້ນແລ້ວໄປພໍ້ ໄປກັບໝູ່ບໍ່? ໄປກັບໝູ່ຫັ້ນແຫຼະ. ໂອ້ ໄປບຸນບ້ານບໍ່ ຫຼືແນວໃດ? ບໍ່ໄດ້ມີບຸນນະ ໄປເລີຍນະ. ໂອ້ ໄປຫຼິ້ນໄປທ່ຽວຕາມພາສາຄົນໂສດແນ່ເນາະ ແຕ່ກ່ອນເນາະ. ໂອ້ ໄປພໍ້ເພິ່ນ ພໍ່ໃຫຍ່ກໍຖືກສະເປັກຖືກຊະຕາເດ້ເນາະ. ພໍ່ໃຫຍ່ກໍເອົາມາຢູ່ນຳເລີຍບໍ່ຕອນ? ໂອ້ ເອົາມາຢູ່ນຳ. ຢູ່ພຸ້ນກໍມັນເຮືອນ ແຕ່ວ່າເຮືອນເຜົາດິນເຂົານະ. ໂອ້ ເຜົາດິນເຂົາ. ໂດຍ ໂດຍ ໂດຍ. ໂອ້ ພໍ່ຢູ່ນຳກັນ 10 ປີເນາະພໍ່ເນາະ. ມີລູກນຳກັນສອງຄົນ. ລູກຜູ້ຍິງກັບລູກຜູ້ຊາຍ ຈົບເຈື່ອໄດ້ລູກເພິ່ນ ໃຫຍ່ລະ. ຖືວ່າເປັນຄອບຄົວລັກຕ່າງໄວເນາະພໍ່ເນາະ ຊ່ຳລູກ. ພໍ່ໃຫຍ່ກໍແຂງແຮງຢູ່ເນາະພໍ່. ແຂງແຮງນະ ດຽວນີ້ກໍບໍ່ໄດ້. ໂອ້ ແລ້ວຂຶ້ນລະດອກກໍບໍ່ໄດ້. ໂອ້ຍ ແມ່ນຫຍັງລະຂຶ້ນລະດອກ? ແມ່ນຫຍັງລະຂຶ້ນລະດອກ? ໂອ້ ນົກເຂົາບໍ່ຂັນແລ້ວ. ໂອ້ ແຕ່ວ່າມັນໜັກຕົວນີ້ ນອນນຳເມຍຄືນໜຶ່ງກໍບໍ່ໄດ້. ໂອ້ ສອງສາມມື້ໄດ້ຢູ່ຕິເທື່ອໜຶ່ງ. ບໍ່ໄດ້ນະ. ໂອ້ ໂອ້ຍ ເມຍຊິໜີ. ໂອ້ຍ ຄືວ່າຈັ່ງຊັ້ນ? ຊິໜີໄປພຸ້ນ ມັກເອື້ອຍ. ພໍ່ໃຫຍ່ເຮັດບໍ່ໄດ້ ຊິໜີປະລາວ. ໜີປະ. ຄັນລາວເຮັດໄດ້ຢູ່ນຳຢູ່ບໍ່? ບໍ່. ຄັນລາວເຮັດໄດ້ຢູ່ນຳຢູ່. ບໍ່ ບໍ່ຢູ່. ໂອ້ ໂອ້ຍ ວ່າຈັ່ງໃດລາວແຮ່ງບໍ່ມີໃຜຢູ່ ຊິໜີປະລາວ. ໂອ້ ຊິໜີຍ້ອນລາວເຮັດບໍ່ໄດ້ນີ້ບໍ່? ຕາຍ ມາວ່າຈັ່ງຊັ້ນບາດນີ້ທຸກຄົນ. ໄຂ້ເບິ່ງ ບໍ່ເບິ່ງໄຂ້. ຮະ? ໄຂ້ ໄຂ້ບໍ່ເບິ່ງ. ໂອ້ ເຈົ້າໄຂ້ເພິ່ນກໍບໍ່ເບິ່ງ. ໄຂ້ຕອນໃດລະບາດນີ້? ເມຍເຈົ້າຊື່ຈັ່ງໃດພໍ່ໃຫຍ່? ໄວ. ຊື່ໄວ. ນັ້ນນະ. ໂອ້ ຊື່ສາວໄວ. ເພິ່ນຢູ່ຫຼັກ 16 ນີ້ເນາະ. ສະພາບຄອບຄົວພໍ່ໃຫຍ່ ບ້ານອາລີພຸ້ນແຫຼະ. ຢູ່ແຖວເລົ່າງາມພຸ້ນແຫຼະ. ລູກເຫັນແຕ່ບ່າວແກ້ວເພິ່ນມາຖ່າຍຄລິບເຈົ້າລົງຢູທູບຫັ້ນນະ ກໍເລີຍນຳມາຖ່າຍລົງ. ບາງເທື່ອມີຜູ້ໃຫຍ່ໃຈບຸນເພິ່ນຢາກຊົດຊ່ວຍ ພໍ່ໃຫຍ່ເປັນຄອບຄົວທຸກຍາກຂາດເຂີນເນາະ. ແຖມບໍ່ສຳບາຍນຳອີກເນາະພໍ່ເນາະ. ແຖມບໍ່ສຳບາຍ. ໂອ້ ເປັນປະດົງອີ່ຫຍັງເນາະ. ໂດຍ ໂດຍ ໂດຍ. ລູກກໍມີຢູ່ ຜົວເມຍຢູ່ພຸ້ນ ໂດຍ ບໍ່ມີບ່ອນເພິ່ງ. ໂອ້ ລູກເກົ່າຈັກຄົນພໍ່? ລູກເກົ່າເຈົ້າຈັກຄົນພໍ່? ຫ້າ. ຫ້າຄົນພຸ້ນ. ແມ່ນ. ໂອ້ ເປັນຄອບຄົວ ຄົວໝົດເລີຍເນາະ. ຫາກບໍ່ມີຜູ້ເບິ່ງ ບໍ່ມີຜູ້ແຍງ. ໂອ້ ແປວ່າເຂົາປະເລີຍນະ. ໄປຄົນລະທາງເລີຍເນາະ. ເຂົາປະເລີຍ. ໂອ້. ໜຶ່ງມາ ຕາມເຂົາຄິດ ເຂົາກໍຮ້າຍເອົາເມຍແຫຼະ ຂອງເຖົ້າແລ້ວນີ້ຍັງເອົາເມຍ. ໂອ້ ຕົວນັ້ນແຫຼະ. ລູກຄຽດໃຫ້ເຈົ້າເອົາເມຍໜຸ່ມນີ້ເນາະ. ເຂົາຄຽດ. ເຈົ້າເອົາເມຍໜຸ່ມເນາະ. ເຖົ້າແລ້ວຍັງເອົາເມຍ. ຕອນເຈົ້າເອົາທຳອິດນີ້ເພິ່ນອາຍຸປະມານ 20 ປີນີ້ບໍ່? 20 ປາຍນີ້ແຫຼະ. ໂອ້ຍ ບໍ່ເຖິງດອກ 20 ປາຍ 10 ປາຍປີແຫຼະ. ຂ້ອຍຢ້ານ 18 ປີແຫຼະ ຄັນວ່າລາວອາຍຸ 20 ປາຍປີ. ສ່ຳນັ້ນແຫຼະ. 17 18. ໂອ້ ພໍ່ໃຫຍ່ໄດ້ເມຍໜຸ່ມນີ້ເນາະ ແຕ່ກ່ອນເນາະ. ແຕ່ກ່ອນນີ້ແຂງແຮງເນາະພໍ່ເນາະ. ໂອ້ຍ ຍັງທຳການບ້ານໄດ້ປົກກະຕິເນາະ ແຕ່ກີ້ເນາະ. ໃໝ່ໆກໍແຮງມັນຍັງໜຸ່ມກວ່ານີ້ນະ. ຫັ້ນແຫຼະ ຈັ່ງວ່າ ໄປຖິ້ມໝວກເຂົາເດີ ຫັ້ນເດີ. ລູກສາວເພິ່ນ ໝົດ ບໍ່ມີທາງສູ້ແລ້ວ. ໂອ້ ສຸຂະພາບບໍ່ດີປານໃດເນາະພໍ່ເນາະ. ພໍ່ໃຫຍ່ ຖ້າວ່າມີຄົນຢາກຊ່ວຍເຈົ້າ ຢາກຊ່ວຍເຫຼືອນັ້ນ ໂອ້ຍ ສາທຸແລ້ວ. ພໍ່ໃຫຍ່ຢາກໃຫ້ຊ່ວຍຫຍັງແດ່ ຢາກໄດ້ຫຍັງແດ່ ເຂົ້າກິນບໍ່ ຫຼືວ່າແນວໃດ? ເຂົ້າກິນແຫຼະ. ໂອ້ ເຂົ້າກິນຍັງຫຼາຍບໍ່ພໍ່ ມີເຂົ້າຫຼາຍຢູ່ບໍ່? ໂອ້ ຍັງໜ້ອຍໜຶ່ງ. ປະມານຈັກໂລ? ຍັງ 10 ໂລ. ໂອ້ ຍັງ 10 ໂລເນາະ. ເຂົາເອົາມາແຕ່ພຸ້ນ ພໍ່ໃຫຍ່. ໂອ້ ມີຍາດຕິພີ່ນ້ອງເພິ່ນສົ່ງຍື່ນໜ້ອຍໜຶ່ງເນາະ. ນີ້ແຫຼະທຸກຄົນເອີຍ ຄລິບນີ້ບ່າວເຜີຍກໍຢາກຂໍຝາກນຳ FC ຜູ້ໃຫຍ່ໃຈດີຫັ້ນແຫຼະ ຜູ້ໃຫຍ່ໃຈບຸນ ຜູ້ໃດຢາກຊົດຊ່ວຍພໍ່ໃຫຍ່ ເພິ່ນຢູ່ບ້ານລົມສັກ ເມືອງບາຈຽງ ແຂວງຈຳປາສັກເນາະ. ບ່າວເຜີຍຊິຂໍເປັນສະພານບຸນ ເອົາມາມອບໃຫ້ເພິ່ນເດີ ຖ້າຜູ້ໃດມີນ້ຳໃຈ. ບໍ່ໄດ້ເຂົ້າໂຮງຮຽນເນາະ ລູກເຈົ້າເນາະ ພໍ່ໃຫຍ່ເນາະ. ໂອ້ ນີ້ ເຮືອນຄົວເພິ່ນເຮັດຢູ່ເທິງເລີຍເດ້ນີ້. ເຮືອນນີ້ເຈົ້າເຮັດຈັກປີແລ້ວພໍ່? ໂອ້ ຫຼາຍປີ ມີໄດ້ 10 ປີ. ໂອ້ ມີເປັນ 10 ປີແລ້ວເນາະ. ຄືວ່າເຮືອນພໍ່ໃຫຍ່ນີ້ມີປະຕູ ແຕ່ບໍ່ທັນໄດ້ລຽບຮ້ອຍອີ່ສັງສ່ຳນານີ້ ອອກທາງໃດກໍໄດ້ໝົດນີ້. ນີ້ ສະພາບສັງກະສອກກະສີກໍລຸໝົດ ຍາມຝົນນີ້ຮົ່ວເປັນຮົ່ວເລີຍນີ້ທຸກຄົນ ນີ້ ຮົ່ວເປັນຮົ່ວເລີຍນີ້ຍາມຝົນ. ຄອບຄົວລຳບາກອີ່ຫຼີເນາະພໍ່ໃຫຍ່ເນາະ ໄປມາກໍຫຍຸ້ງຍາກ ລູກເຕົ້າກໍຖິ້ມໜີປະໝົດແຫຼະເນາະ. ໂອ້ ເອົາ ມີຈັ່ງໃດກໍສູ້ຊົນເດີພໍ່ໃຫຍ່ເດີ ເຂັ້ມແຂງ. ໂອ້ ເຮືອນຄົວເປັນຈັ່ງໃດຄືໄຟໄໝ້ພໍ່ໃຫຍ່ເບິ່ງ? ລູກຜູ້ຕິດຢາ. ໂອ້ ລູກຕິດຢາຈູດ. ແມ່ນ. ເອົາທັນເນາະ. ເຮືອນເພິ່ນຖືກໄຟໄໝ້ເທື່ອໜຶ່ງ ແຕ່ວ່າເພິ່ນເອົາທັນນີ້ທຸກຄົນ ນີ້ ລູກຊາຍເພິ່ນຜູ້ຕິດຢາເສບຕິດ ພໍ່ໃຫຍ່ເພິ່ນວ່າ ນີ້ ໄໝ້ໝົດນີ້. ບ່ອນຢູ່ບ່ອນນອນພໍ່ໃຫຍ່ເພິ່ນ ໂອ້ ຂາດກິດໝົດທຸກຄົນ. ນີ້ ເບື້ອງນີ້ກັນ ບໍ່ທັນໄດ້ມ້ຽນໄດ້ມັດຊ້ຳທຸກຄົນ ເປື້ອນເປິໝົດ. ຜູ້ພໍ່ໃຫຍ່ເພິ່ນ ຄາວເພິ່ນເປັນ ລປພ. ໂອ້ ຫຼໍ່ບໍ່ທຳມະດາເດ້ນີ້ ພໍ່ໃຫຍ່ກໍໄດ້ທຸກຄົນ ເຂົາຍັງ ເນາະ ຫຼໍ່ເດ້ພໍ່ໃຫຍ່ນີ້ ທຳມະດາເດ້ນີ້. ດຽວນີ້ ຂໍເຂົ້າ ຂໍອັນນັ້ນ ຂໍເຂົ້າ ເຂົາເອົາ ໄປເຮັດ ລປພ ກໍບໍ່ໄດ້ເດ້ເນາະ. ໄດ້ແລ້ວ. ເອົາ ເປັນຈັ່ງໃດກັນ ຖ້າວ່າມີຜູ້ໃຫຍ່ໃຈດີເພິ່ນສົ່ງຍື່ນມາ ເພິ່ນຢາກຊົດຊ່ວຍພໍ່ໃຫຍ່ ຈັ່ງຊິມາຫາພໍ່ໃຫຍ່ຕື່ມເດີ. ໂດຍ ໂດຍ. ໂດຍ ໂດຍ ໂດຍ. ເອົາ ລູກຂໍໂຕກັບກ່ອນບາດນີ້. ໂດຍ.